ທຳປ່າເສື່ອມແລ້ວ ກໍເຫັນວ່າ ທຳມະຊາດ ທຳມະຊາດ ອະລັງການອີ່ຫຼີ ເບິ່ງນຳກັນພີ່ນ້ອງເອີຍ. ທຳມະຊາດທີ່ສ້າງມາບໍ່ຮູ້ວ່າເທົ່າໃດຮ້ອຍລ້ານປີແລ້ວ ກະເຫັນເປັນຫີນງອກຫີນຍ້ອຍ ແບບ ນີ້ນ້ອງຕູ້ກະມາຮອດມາເຖິງ ຕອນນີ້ກະແມ່ໄດ້ຍູ້ໄປ ເພິ່ນຢາກເຫັນພີ່ນ້ອງເອີຍ. ເບິ່ງຕາມວິດີໂອ ຕາມນຳຄລິບກະເຫັນວ່າໄປໄດ້ວ່າຊັ້ນ ກະເລີຍວ່າຊິເອົານ້ອງຕູ້ໄປ. ອັນນີ້ກໍຄືທີມງານຂອງຄອບຄົວສາວຕູ້ ເຈັດແປດຄົນ. ສຳລັບນັກທ່ອງທ່ຽວກໍຫຼາຍໆ ພີ່ນ້ອງເອີຍ. ງາມອີ່ຫຼີ ເພິ່ນກໍໄດ້ຈັດແຕ່ງອັນທາງຍ່າງທາງເດີນ ກະຖືວ່າຍ່າງໄປໄດ້ສະດວກດີ. ນີ້ແຫຼະພີ່ນ້ອງ ຖືວ່າແຕ່ລະຊໍ່ນີ້ຈະມີຢອດນ້ຳ ຢາດນ້ຳຄ້າງພີ່ນ້ອງເດ້. ໂອ້ຍ ຈັດປັບໆຢູ່ໄດ໋ນີ້ນະ. ຫຼາຍເດືອນຫຼາຍປີແລ້ວ ມັນກໍຈະງອກລົງມາເປັນ ກຳລັງຢາດຍ້ອຍ. ໂອ້ຍ ງາມເດ້ ງາມເດ້ ງາມເດ້. ມາເດີພີ່ນ້ອງເດີ ຜູ້ໃດທີ່ຈະມາເບິ່ງມາຊົມ ອັນວິວທິວທຳມະຊາດ ທີ່ທຳມະຊາດສ້າງປັ້ນແຕ່ງຂຶ້ນມາໃຫ້ຄົນເຮົາໄດ້ເບິ່ງໄດ້ຊົມ. FC ທີ່ຢູ່ພາຍໃນ ແລະ ຕ່າງປະເທດເດີ ຜູ້ໃດມີໂອກາດກະໃຫ້ມາເບິ່ງມາຊົມ. ແມ່ນຮູບຫຍັງເນາະນີ້ເນາະ ຈິນຕະນາການເອົາເດີ ຄືກັນກັບອັນແມງພະຍຸນບໍ ແມງທີ່ຢູ່ທະເລ ພີ່ນ້ອງເອີຍ. ນັ້ນກໍຄືກັນ ຂ້າງນັ້ນກໍມີຫຼາຍຕົວ. ຫ້ອງໂຖງໃຫຍ່ ເຂົ້າມາຂ້າງໃນຕົວນີ້ກະມີ ເປັນແບບເສົາຫີນໃຫຍ່ອີກ. ບັນດານັກທ່ອງທ່ຽວກໍມາບໍ່ໄດ້ຂາດ ຕະຫຼອດມື້ເລີຍ ທຸກໆວັນ ທຸກໆວັນ ທຸກໆມື້ ຄືຈັ່ງຊີ້ລະ. ພີ້ ນາງຕູ້ເພິ່ນກໍມາຖ້າຢູ່ພີ້ ຢູ່ຈຸດທີ່ວ່າບໍລິຈາກເນາະ ກະອັນແລ້ວແຕ່ໃຈໃສ່ສັດທາຂອງໃຜລາວທີ່ວ່າຈະບໍລິຈາກເນາະ ມາໄຫວ້ຂໍພອນ. ພີ່ນ້ອງເອີຍ ມາເບິ່ງອີກໂຊນນີ້ກະງາມອີ່ຫຼີ. ມັນຈະຢາດແຕ່ງອກເທິງລົງມາໃສ່ງອກລຸ່ມ. ອີກບໍ່ດົນກໍຊິຈອດກັນໄດ້ນີ້ເດ້ ລະຫວ່າງງອກເທິງກັບງອກລຸ່ມ ງອກລຸ່ມນີ້. ພີ່ນ້ອງ ງາມອີ່ຫຼີ. ຈຸດນີ້ມັນເປັນປ່າຫິມະພານວ່າຊັ້ນ. ກະອະລັງການອີ່ຫຼີເດ້ພີ່ນ້ອງເອີຍ ພຸ້ນນະ. ຕັ້ງເທົ່າໃດງອກ ໄດ້ຍ້ອຍ ຄືອີ່ຫຼີເດ້ເນາະ. ຄືດູກສັນຫຼັງພະຍານາກ ຖ້ຳຂອງປູ່ ສິດໂທ ຖ້ຳເອົາໄວ້ບໍ່ໃຫ້ຖ້ຳຖະຫຼົ່ມໃສ່ກະດູກພະຍານາກ. ອໍ ນີ້ກໍຄືເສົາຄ້ຳບາດານ ເສົາຄ້ຳບາດານ ຫຼືເອີ້ນວ່າຄ້ຳຖ້ຳດູກພະຍານາກ. ຈຸດທາງຫຼັງນັ້ນກໍຄືເພິ່ນເອີ້ນວ່າຈຸດຂອງອັນລູກພະຍານາກ. ຈຸດນີ້ກໍຄືຈຸດໂຄ້ງກັບເນາະ ຢູ່ໃນນີ້ກໍເອີ້ນວ່າເປັນກະດູກສັນຫຼັງຂອງພະຍານາກ ແລະກໍທາງເບື້ອງສີຟ້າໆ ເພິ່ນກໍແມ່ນປ່າຫິມະພານວ່າຊັ້ນ ກໍເປັນຈຸດໂຄ້ງກັບ ຈຸດໂຄ້ງກັບ. ຜູ້ໃດມາຮອດມາເຖິງຈຸດນີ້ກໍຖືວ່າບຸນວາສະໜາສູງສົ່ງສົມຄວນ.